ອັນນີ້ ນີ້ຟຸຍຕັກຂຶ້ນມາໃຫ້ເບິ່ງ. ໂອ້ ດົງເດັງ ດົງເດັງຢູ່ພຸ້ນນະ ບັກຫຼາຍໆ. ອັນນີ້ຟຸຍປາຄໍ່ຕົວນີ້ນະ. ຫາກັບປາຄໍ່ນ້ອຍ ຟຸຍປາຄໍ່ໃຫຍ່ຕ່າງຫາກ ປາຄໍ່ໃຫຍ່ ນີ້ໆໆ ພໍດີປີ້ງນີ້ນະ ສ່ຳນີ້ນະ. ສະບາຍດີ ສະບາຍດີ. ແຊບຢູ່ຫວາ ແຊບຢູ່ຫວາ? ໂອ້ ເອົາຍົກແດ່ເດີ ຍົກແດ່ເດີ ຍົກແດ່ເດີ. ບໍ່ໄດ້ຈັບມາ. ອັນນີ້ກໍແມ່ນບັນຍາກາດທີ່ມານອນນາມື້ນີ້ ມາດູດໜອງເດ້. ກະມາແຕ່ຕອນແລງວັນສຸກເນາະ ແລ້ວກະເລີ່ມດູດ. ດຽວຊິພາລົງໄປເບິ່ງໜອງປາເນາະ. ອັນນີ້ບ່ອນຕູບ ບ່ອນທີ່ນອນຕອນແລງນີ້ແຫຼະ. ສຽງຝົດສະໜັ່ນ ຈັກແມ່ນໃຜລົມກັນ ລົມໂທລະສັບ. ປາເດັກນ້ອຍມາ ແລ້ວແຕ່ ແລ້ວແຕ່. ນີ້ແຫຼະ ນີ້ແຫຼະເຈົ້າພາບເພິ່ນນະ ໄອ້ແຫຼະ. ໄປພີ່ນ້ອງ ລົງໄປເບິ່ງອັນຈັກດູດເນາະ. ເອີ້ນຫຍັງ ໃຊ້ຈັກຄູໂບຕ້າຕົວະດູດຫັ້ນນະ. ຊິລົງໄປເບິ່ງຢູ່ໜອງປາພຸ້ນແລ້ວນີ້ນະ ທີ່ວ່າກຳລັງອັນ ພຸ້ນວະ ພຸ້ນວະ ຊອດພຸ້ນວະ ກຳລັງອັນດູດໜອງຢູ່ລຸ່ມພຸ້ນ. ເຮົາຊິລົງໄປຫຍັງນີ້? ໄປຫຍັງນີ້? ຕັ້ງຈັກສູບນ້ຳອອກເອົາປາແລ້ວເນາະ. ເຈົ້າປິດໄວ້ແລ້ວເນາະ ຊິໄປສະຕາດໃໝ່ເນາະ. ແມ່ນລະ ແມ່ນລະ. ສາຍພານມັນຕົກຫວາ? ສາຍພານມັນຕົກ ບາດນີ້ລະເລີ່ມບາດນີ້ນະ. ມື້ອື່ນເຊົ້າໄດ້ປີ້ງແທ້ນະ. ຫິ້ວກະຕິກລົງໄປ ໃນກະຕິກຫັ້ນ ໂອ້ຍ ຂອງ ອະຮ່ອຍ ຢູ່ໃນກະຕິກຫັ້ນແມ່ນຫຍັງເນາະ ຫິ້ວບໍ່ວາງເລີຍ. ມີແຕ່ຜູ້ຄົນພາຍເຮືອ ຮ່ວມພະລັງງານກັນເດ້ ນ້ຳເມົາ. ໂອ້ ໂອ້ ບໍ່ເຫັນກັນປານໃດນະ ມັນມືດ. ລູກວ່າສາຍໄຟນີ້ນະ ມືດເດີພີ່ນ້ອງເດີ. ນັ້ນກໍເຄີຍມາດູ ມາດາມຕ້ອງຈັບຊ່ວຍ. ມາຮອດໜອງແລ້ວເດ້ນີ້ ນີ້ນະ ຊິມາສະຕາດເຄື່ອງ. ລ່ອງນີ້ວະ ມັນຫຼຸດເອົາຢູ່ລ່ອງໃນພຸ້ນແລ້ວເວີຍ. ໂອ້ ຊື່ເນາະ. ເອົາມັນລ່ອງໃນ ລ່ອງໃນມັນຕູດລົງເດ້. ເມື່ອກີ້ນີ້ສາຍພານຫຼຸດ ປິດໄວ້ແລ້ວກໍມາ ໄດ້ ມາຕິດຈັກໃໝ່. ໂອເຄເລີຍ ເຄັ່ງບາດນີ້. ເອໂຄ ເອໂຄ. ໂອ້ ຢ້ານຫຼຸດອີກເລີຍນີ້. ຮະ? ຢ້ານຫຼຸດອີກ ມັນບໍ່ຊື່ນະເນາະ. ຮະ? ປານບໍ່ບ້ວນນະ. ບໍ່ບ້ວນ ເພິ່ນເຮັດໄດ້ວະ ມັນຍົກຈັກໜີກ່ອນ. ໂອ້ ຍັງບໍ່ທ່ຽງປານໃດນີ້. ແປງສາຍພານ ມັນຊິຕົກຄືເກົ່າ. ແນວນີ້ຊັ້ນ ໃສ່ຮອບກາງ. ເອົາໂລດ ຍາມມາພີ້. ໂອ້ ມັນຖືກຕາຍດາມນີ້. ປ້າຍຖ່າຍວ່າຫັ້ນນະ. ເອີ ໂອ້ ກໍຄືບໍ່ມາຍົກລົດເນາະ ບ່ອນມັນຂັດ ຊິກລົດ ຊິກລົດໄປພີ້ດາ. ສາຍພານບໍ່ຫຼຸດ ມັນຫຼຸດມັນກໍຢູ່ຫັ້ນບໍ່ ມັນບໍ່ໄດ້ດີດອອກມາຕິເນາະ. ນັ້ນ ສະຕາດລະ ຂຶ້ນມາແລ້ວນີ້. ໂອ້ ພຸ້ນກັນ ນ້ຳໄຫຼຕວດໆໂລດນັ້ນ. ເຕີມນ້ຳ ບໍ່ແຮງ ແຕ່ວ່ານ້ຳ ຄືຢາງຕິດມືໝົດ. ໂອ້ ເລັ່ງລະ ເລັ່ງຂຶ້ນຕື່ມ ເກຍສາມ. ປາດໂທ້ ແລ້ວຕອນນີ້ແຮງກວ່າເກົ່າ ນ້ຳໄຫຼແຮງ ຕາດໆໆໆ ໜຶ່ງ. ນີ້ແຫຼະບັນຍາກາດມາເຝົ້າໜອງປາ ມາດູດໜອງປາເນາະ. ກໍຊິບໍ່ໄດ້ນອນເດ້ ຕອນນີ້ 8 ໂມງລະ ກໍຍັງ ນີ້ເກັບຕາມແຄມມັນກໍໄດ້ປູ ປາເຂັງນ້ອຍເນາະ. ໂອ້ ມີຮອດຈິລໍ ມີຮອດ ໄດ້ຮອດຈິລໍ. ຄັນມີໄຂ່ໄດ້ຫອຍຕີນໄຂ່ນະ. ໂອ້ ຄັກຫຼາຍ ບັນຍາກາດນອນນາ. ຫຼາຍປີເດ້ບໍ່ໄດ້ມາຢູ່ແບບນີ້ເນາະ. ໄວ້ຖ່າຍຕອນນອນເລີຍ. ຕອນນອນແມ່ນໃຜຊິຖ່າຍ? ມານອນນາ ຍັງບໍ່ໄດ້ນອນເປັນຖ່າຍ ບໍ່ໄດ້ນອນ. ເອົາເຄື່ອງມາປູນອນຢູ່ແຄມໜອງນີ້ເລີຍນີ້. ເຄື່ອງຢູ່ລົດພຸ້ນແຫຼະ ສາດໝອນກໍຢູ່ພຸ້ນແຫຼະ. ຈັກໜ່ອຍເອົາມາ ຈັກໜ່ອຍມາປູນອນຢູ່ຫັ້ນ. ໂອ້ ມັນໄດ້ບັນຍາກາດດີເນາະ. ເອົາ ກໍຄ່ອຍຈິບໆກັນໄປຜູ້ລະປອງ. ດັງໄຟແລ້ວກໍຈີ່ອັນນີ້ປາເຂັງນີ້ແຫຼະ ຈັກໜ່ອຍ ຈີ່ປາເຂັງແກ້ມ ໄປຮຽນວ່າຊັ້ນ ຈັກຮຽນຫາຫຍັງເພິ່ນວ່າ. ບັນຍາກາດນອນນາ ກົດໝາຍກໍທີ່ຈະດີກັນວ່າ ຍັງບໍ່ທັນນອນເດ້ ຍັງລົມກັນຢູ່ນີ້ ໂອ້ເອ້ກັນຢູ່ນີ້ ລົມກັນທ່ວງເວລາກັນນີ້ ຜູ້ຍົກກໍຍົກໄປ. ແນ່ ຂ້ອຍເອົາມາອັນມົນນີ້ສາມສີ່ອັນ ຈູດໄຟເບິດລະ. ໂອ້ຍ ອັນໃດມົນອັນໃດ? ນີ້ມາເຮັດຕັງ ເຮັດຕັງ. ໂອ້ຍ ຂ້ອຍຖິ້ມໄວ້ແລ້ວ. ຖິ້ມໄວ້ແລ້ວ. ບໍ່ໄດ້ ຂ້ອຍຖິ້ມລົງລົດນະ. ຖິ້ມແລ້ວ ຂ້ອຍຖິ້ມໄວ້ຫົວພີ້. ໂອ້ຍ ລືມແລ້ວ ລືມວ່າກຽມຖັງສີໄວ້ແລ້ວ ບໍ່ເອົາມາ. ເອົານ້ຳກ້ອນຂຶ້ນແລ້ວກ່ອນ ວ່າຈັ່ງຊິເອົາຂຶ້ນຫັ້ນນະ ຊິເອົາຖັງສີຂຶ້ນມານະ. ສາມສີ່ອັນຜູ້ໃດ ເຂົາ ເອົານ້ຳກ້ອນແລ້ວກໍເປີດອາລາດເລີຍ. ອັນມັດໃສ່ຂ້າງນອກລົດກໍໄດ້ ຖັງສີນະ. ໂອ້ ລົດ. ອ້າວ ມື້ຄືນນີ້ກໍດູດໄປຮອບໜຶ່ງແລ້ວ ແລ້ວກໍຕອນເຊົ້າມາກໍເລີ່ມດູດຕໍ່ອີກແລ້ວນີ້ນະ. ມາຮອບເຊົ້າອີກ ເລີ່ມດູດຕັ້ງແຕ່ 4 ໂມງພຸ້ນນະ. ໂອ້ຍ ຊັກຊ້າ ອັນນ່າ ສາຍພານມັນຕົກນະ ແປງສາຍພານ ແປງເຄື່ອງ ສາຍພານ ສາຍພານຂາດ. ບໍ່ຊັ້ນແລ້ວ ໂອ້ຍ ປ່ານນີ້ໄດ້ເກັບແລ້ວ. ດຽວນີ້ເວລາ 6 ໂມງເຊົ້າລະ. ເອົາ ທີມງານກໍກິນກາຟົງກາເຟກ່ອນຈຶ່ງລົງໄປ. ໃກ້ລະ. ໂອ້ ກໍໜອງຍາວອີ່ຫຼີໃດ໋. ມັນບໍ່ກວ້າງ ແຕ່ມັນຍາວ ມັນຍາວ ມັນເລິກ ກໍປູ້ນ ປູ້ນ ໂຄ້ງສຸດສາຍຕາ. ໂອ້ຍ ນີ້ໄດ້ແລ້ວ ນີ້ ໂຕໃຫຍ່ແລ້ວໂຕນີ້ນະ ນີ້ໄດ້ແລ້ວ. ເອົາປາໃສ່ຕູ້ນີ້ ເບິດແລ້ວນະ ຫອຍນ້ອຍໆໃຫຍ່ໆ ລັດມາເລີຍນະ. ເອົາ ກົດບັນທຶກໄວ້ກ່ອນ. ໂອ້ ກິນບໍ່ໄດ້. ໂອ້ຍ ເລີ່ມແລ້ວບໍ່ໄດ້. ໂອ້ ເຕັມໜ້າເລີຍ. ໄປແລ້ວ ໂອ້ ຕາຍ ບໍ່ຍັງແຮງ. ມັນບືນເກັ່ງເວີຍ. ເລີ່ມລົງງົມຈາກສົ້ນເບື້ອງນີ້ແຫຼະ ໄລ່ໄປເລື້ອຍໆ ປູ້ນ ຮອດພຸ້ນແຫຼະ ຮອດເບື້ອງຫົວຈັກພຸ້ນ. ໂອ້ ຊິເທຈັ່ງໃດບາດນີ້? ເອົານ້ຳມັນອອກອະ. ເທຫອຍໃສ່ເປົາໄວ້. ຕາ ນ້ຳບໍ່ມາຫວາ? ຮະ? ໂອ້ຍ ມັນເວົ້າໃຫ້ລູກຟັງຢູ່. ລູກວ່າ ເປັນຫຍັງຄືບໍ່ນອນ? ຖາມວ່າ ມີກຸມານໃຫ້ຫຍັງ? ອໍ ປາມັນຫຼິ້ນສະໄລເດີນະ. ບໍ່ໂຄບພຸ້ນນະ ມັນຊິເຮັດເປັນ 5 ນາທີພຸ້ນນະ. ກວດໄປໃສ່ດູທາງຈັກພຸ້ນນະ. ອອກແຕ່ເຊົ້າແລ້ວຍັງໃສ່ໄດ້ນີ້ນະ ປາຂາວນະ. ອໍ ປາດຸກຫຼຸດເຂົ້າຮູ ເອົາອັນ ແມ່ນກໍອັນຕະນາງວະ ນີ້ແລ້ວ ເອົາຕະນາງຕັກນະ ຕະນາງ ບໍ່ແມ່ນສະວິງເລີຍ ນີ້ມາເລີຍ ບໍ່ແມ່ນສະວິງ ນ້ຳເປັນໄດ້ໄຂ່ພຸ້ນນະ ອັນຄວາມໝາຍວ່າຕັກໄດ້ຊິຖອກໃສ່ຊາມ ມັນເຕັ້ນໂດງເດງໂດງເດງຢູ່ຊາມຫັ້ນ ແລ້ວກໍໃສ່ໄຂ່ບາດນີ້. ຫົວກະໂຫຼກມັນໄດ້ໄປຂວດແລ້ວ ມັນແນກໃສ່ອັນນັ້ນເດ້ ມັນບໍ່ທ່ຽງເດ້ ທຳມະດາຢູ່ພີ້ພັດມັນບິດ ຍ້າຍໄປຊິໄປຂວດຫົວກະໂຫຼກບາດນີ້ ມີແຕ່ຊິຫຼິ້ນຫັ້ນແຫຼະດຳນະ ບໍ່ເຊື່ອແຫຼະ. ຄືປີມັນຢູ່ພີ້ ກວດຮີດກ້ອຍຫັ້ນຫອຍນະ ກວດມັນຕ້ອງໄດ້ຫອຍນີ້. ປີ້ງແມ່ດຳ ບໍ່ໄຫວນະ ໄປຢູ່ບ່ອນອຶດອັດ. ສ່ຳຊິກ້ອຍບາດນີ້ນະ. ມາສຸກ ເອົາປາໃຫຍ່ມາຖອກນີ້ ຈັບໄດ້ມັນຊິໂດດໄດ້ນີ້ ແລ້ວກໍປານີ້ອອກແລ້ວກໍອັນ ຊິໂດດໄປ ນີ້ ໂອ້ ມັນກໍມີແຕ່ປາຕົວນີ້ ມີຢູ່ຫວາ ເຂົາກ້ອຍຢູ່ຫວາ ກ້ອຍເບິດຫັ້ນ ແລ້ວບາດນີ້ ໃນນີ້ເດ້ ກ້ອຍເບິດ ເອົາຊາມມາຖອກເອົາແມ່ນີ້ ຢູ່ນີ້ ນີ້ ຖັງໜຶ່ງນີ້ ອີກຈັກນີ້ ພຸ້ນ ທຸກມັນໄຫຼໄປພຸ້ນ ຈັບ ໄຫຼມາ. ມາຖອກຄືມັນຮ້ອນແລ້ວວະ ຮ້ອນແລ້ວກໍໄດ້ ເອົາ ຈັ່ງໃດອັນນັ້ນວະ ເກັບໃສ່ປຸຍເລີຍແຫຼະ ປາ ບໍ່ແຍກວ່າຊັ້ນ ໂອ້ ພໍບໍ່ອັນນັ້ນ ຮະ ຖອກນີ້ບໍ່ ຖອກໃສ່ນີ້ບໍ່? ມັນເຕັ້ນນະ ປານີ້ນະ ບໍ່ມີຖົງຢາງເນາະ ນີ້ ອັນນັ້ນຖອກ ຖອກ ຖອກ ໃສ່ໄດ້ ຖອກ ໃສ່ຟຸຍຫວາ ຫຼືໃສ່ໃສ? ໃສ່ຟຸຍ ໃສ່ຟຸຍປາຄໍນະ ນີ້ຖອກໃສ່ໄວ້ໄວ້ ໃສ່ລົດ ບໍ່ເຕັ້ນບໍ່ແນວອັດນະ ອັດນີ້ ອັດຟຸຍ ເຕັ້ນເອົາແລ້ວນະ ຊິສົນໃຈ ແຕ່ຢູ່ອັນນັ້ນເດ້ ໃສ່ຖັງດຳນີ້ ໂອ້ ປາດຸກໃສ່ຕ່າງຫາກຫວາ ທຳມະດາມັນເຂັງອີ່ຢູ່ໃສ ມັນປາດຸກນີ້ ນ້ອຍໆນີ້ກໍໄດ້ນະ ມັນບໍ່ຫຼາຍດອກ ບໍ່ 5 ໂລ ບໍ່ ໃສ່ນີ້ແລ້ວຄ່ອຍຊິໄປຖອກໃສ່ນະ ລືມຖັງຢູ່ຖຽງຫັ້ນເດ້ ມີຖັງໜຶ່ງ ເອີ ວ່າຊິເອົາມາເນາະ ຖັງສີຂຽວເນາະ ເຈົ້າວ່າມີສອງຖັງນະ ເອີ ເດ້ ຂ້ອຍເຫັນຖັງ ຮັບສາຍເລີຍ ແລ້ວກໍໄປຖອກເຂົ້າຫ້ອງນ້ຳຫັ້ນແດ່ ນ້ຳນັ້ນນະ ເບິດຢູ່ດອກ ໂອ້ ນ້ຳໜ້ອຍດຽວໜຶ່ງ ແນ່ ຖອກໃສ່ໝໍ້ໃສ່ແຫກໄປແລ້ວກັນແລ້ວ ກໍວ່າຊິເອົາມາແລ້ວເມື່ອກີ້ນີ້ເນາະ ເອີ ເອົາມາມ້ຽນໃສ່ວ່າມີ ເດ້ ໄປກັບອາໂນ່ນີ້ເດ້ ອາໂນ່ຈັບ ຂີ່ລົດຈັກໄປ ອາໂນ່ ຈັກໄປຜູ້ດຽວ ອັນໄປ ອັນນ້ຳເປັນຜູ້ຈັບທາງ ເອີນະ ຂັບລົດ ເຄງນີ້ຊິຫຼາຍຢູ່ ຂອງເປົ່າດອກ ຢູ່ຖຽງນະ ໄປ ໄປ ນຳກັນຫັ້ນ ໂອ້ຍ ຍັງໄດ້ນັ່ງອັນນີ້ນະ ໂຕກະຈັບຕັ້ງໃສ່ຕີນ ມາ ນີ້ມີຖົງຢາງກັບຖົງຢາງມາເດີ ຊິໃສ່ປານີ້ໄວ້ເດີ ມັນເຕັ້ນເດີ ໄປຈັບຖັງມາພີ້ ເອົາມາບາດນີ້ ອັນນະ ດາງນະ ແລ້ວບໍ່? ຍັງໜ້ອຍໜຶ່ງ ດຽວ ເຢັນໆ ປາເພິ່ນໄດ້ເກັບໄດ້ຢູ່ເທິງນະ ຍ່າງເອົາຫອຍຊື່ໄດ້ກີ້ນີ້ນະ ໂອ້ ແມ່ນຫວາ ເອີ ປາເພິ່ນເກັບ ໂອ້ ປູເດ້ ໃສ່ປູ ຖິ້ມໃສ່ນ້ຳພຸ້ຍຫັ້ນລະ ມັນບໍ່ກັດດອກ ມີນ້ຳຢູ່ ໜອງນັ້ນຫຼາຍປາປາກ ໜອງຢູ່ແຄມທາງນະ ໂອ້ຍ ຈັ່ງໃດນະນີ້ນະ ເອົາອີ່ຢ່າບັດບໍ່ມາແມ່ນບໍ່? ຂຶ້ນດຳໄປ ອັນມາເອົາປາເມືອລະບໍ່? ໂອ້ ຂາດເດ້ກຸ້ງນະ ໂຕມັນຊິເນົ່າຫັ້ນນະ ອັນເອົາປານີ້ໄປລອງເອົາກ່ອນ ເຮົາຍັງວ່າ ໄປ ຊິໄປ ໄປ ມາຮອດເວລານີ້ກໍຖືວ່າແຫ້ງແລ້ວ ອັນນີ້ບົກແລ້ວລຽບຮ້ອຍ ເກັບແລ້ວລະ. ອັນນີ້ດູດຊ້ຳ ດູດຊ້ຳບັດສຸດທ້າຍ ຕີສ້າງນ້ຳນອງເພິ່ນວ່າ ດູດຊ້ຳ. ດຽວພາໄປເບິ່ງປາຢູ່ທີ່ວ່າເກັບຂຶ້ນມາໄດ້ ມັນຫຼາຍບໍ່ນີ້ ສອງປຸ້ຍສາມປຸ້ຍພຸ້ນລະນີ້. ໄປ ນຳໄປເບິ່ງນຳກັນເລີຍ. ໄປ ນຳໄປເບິ່ງບ່ອນທີ່ວ່າເກັບປາຂຶ້ນມາ ມີພະແນກເພິ່ນໄຈ້ຢູ່ ເອົາລົງລ້າງນ້ຳແລ້ວກໍຂຶ້ນມາໄຈ້ຢູ່ເທິງ ໄຈ້ໃສ່ລົດອີແຕນ. ອັນນີ້ພະແນກຈັດແຍກປາ ປາຂາວແຍກຕ່າງຫາກແມ່ນບໍ່? ມີປາເຂັງແຍກອອກ ປາຄໍ່ກໍໄປໃສ່ຟຸ້ຍພຸ້ນ. ໄດ້ຫຼາຍເຕີບຢູ່ເນາະ ຫຼາຍຢູ່ເດ້. ຖາມອີ່ແລ້ວວ່າສອງຟຸ້ຍພຸ້ນວ່າຊັ້ນ. ເອີ ສອງຟຸ້ຍ. ເອີ ຄັນເອົາມາສາມຟຸ້ຍກໍຊິສາມຫັ້ນແຫຼະເນາະ. ມາສາມຟຸ້ຍກໍໄດ້ສາມຟຸ້ຍ. ເອີ ຂຶ້ນເບິ່ງຢູ່ເທິງ ໂຈະໆເລີຍ. ໂອ້ ນີ້ຫົວປະລໍປະແລຢູ່ເດ້. ດຽວບັດເອົານ້ຳອອກຊິເຫັນດີກວ່ານີ້. ເອີ ອັນນັ້ນກໍຟຸ້ຍທີສອງ. ມີປາເຂັງລ້ວນໆເລີຍນະ ປາເຂັງ. ກະກຳລັງໃຈຢູ່ ປາຂາວ ປາເຂັງ. ອັນນັ້ນບໍ່ມາຫວາ ນາຕາລີຫວາ ຜູ້ກົກຫັ້ນນະ? ໂອ້ຍ ແລ້ວເອົາປາຊິວເຮືອໃຫ້ເລືອກຢູ່ເຮືອນກໍໄດ້ທັງທີ່. ເອີ ປາແດກ. ເອີ ໃຫ້ລາວເລືອກຢູ່ເຮືອນ ບໍ່ຄ່ອຍມັກມາດອກເນາະ. ບໍ່ແລ້ວ. ເອີ ບໍ່ຄ່ອຍມັກ ບໍ່ມັກອອກຈາກອັນນັ້ນດອກແມ່ນບໍ່? ໄປ ກັບໄປບ່ອນໜອງຄືເກົ່າ. ມີທຳຄລິບ ໂອ້ ມີປູພ້ອມ ຍົກໃຫ້ແວ່ຢູ່ ດຽວເກັບກ່ອນ. ໂອ້ ແດດອອກມາແລ້ວ ອັນນີ້ປະມານ 8 ໂມງເດ້ນີ້ 8 ໂມງເຊົ້າແລ້ວ ຍັງບໍ່ແລ້ວເນາະ. ເອົາ ທາງນີ້ກໍປີ້ງໄປນຳ ປັ້ນເຊົ້າເລີຍນີ້. ໝໍລຳສຽງ ໝໍລຳສຽງ. ເປັນປັ້ນເຊົ້າກ່ອນນີ້ກໍໄດ້ ກຶບກ່ອນເດີ. ເອົາ ຍົກ ຍົກ ຍົກ. ອັນນີ້ໝໍລຳສຽງເດີນີ້ເດີ. ໝໍລຳສຽງຫວາ? ບໍ່ໄດ້ມາເກັບເລີຍ ກິນຕົວນ້ອຍ. ໄອ້ດີ ເຈົ້າຊິເຮັດຫຍັງ? ກິນເຂົ້າ. ກິນເຂົ້າ. ອັນທ່ານສຸກວ່ານີ້ ກິນນຳເຂົາໄດ້ໄໝ ຜັກຂະແຍງນະ ນີ້. ນີ້ແຫຼະເຈົ້າພາບເພິ່ນນະ ນີ້ ໃສ່ກຸບແຫຼມໆນີ້. ເພິ່ນຫົວດີ ໃສ່ໝວກບໍ່ໄດ້. ເງີຍໜ້າເບິ່ງດູ ບໍ່ເຫັນໜ້າ. ເອີ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ເອີ ໃກ້ຊິແລ້ວແລ້ວເນາະ. ຍັງຢູ່ອີກຊົ່ວໂມງໜຶ່ງ. ອີກຊົ່ວໂມງໜຶ່ງ ຕີສ້າງນ້ຳໜອງ. ໂອ້ ກະປູອອກນີ້. ໂອ້ໂຫ ໄມ້ ໄມ້ວິງ ໄມ້ວິງ. ມາເດີ ປັ້ນເຂົ້າເຊົ້າເດີ ທາງລຸ່ມກໍໄດ້ ຂຶ້ນມາເດີ ມາເດີ. ປັ້ນເຊົ້າແລ້ວນີ້. ໄດ້ປັ້ນ ປັ້ນຕົ້ມ. ປັ້ນເຊົ້າຜູ້ລະຄຳສອງຄຳກ່ອນ. ເອົາ ໄດ້ກິນປາຄໍໃຫຍ່ ຢ່າລືມປູໄດ໋ນີ້ເດ້ ຢ່າລືມມັນເດ້. ນີ້ກໍອາຫານບ້ານນາຄືກັນ. ມັນຊິໃໝ່ ມັນຊິສຸກນະປານະ. ໃສ? ປາເຈົ້ານະ ມັນຊິໃໝ່ ມັນຊິສຸກນະ. ຈັກ ບໍ່ເຂົ້າໃຈເລີຍ. ເຫັນແຕ່ເກືອ. ໃສ່ນ້ຳໄປໃສ່ບໍ່ ນ້ຳບໍ່ມີເນາະ. ງົງນ້ຳເລີຍ. ນ້ຳພຸ້ນລະ. ທັງລົດອີແຕນພຸ້ນລະ. ໄປລົງລົດອີແຕນພຸ້ນເດີ. ໂອ້ ລີ້ນຕົວໃຫຍ່ເລີຍວ່າຕາ. ຖ້າເກັບໃຫ້ກິນຕົວໃຫຍ່ກ່ອນ. ໜາວ ຢ່າໄປກິນຕົວໃຫຍ່ຫຼາຍ. ໂອ້ ແອວແບບນີ້. ໂອ້ ອັນນັ້ນຈົນຍ່າງຫຼັງກ້ອງເນາະ. ເອີ ເອົາງາບໄວ້ເອົາຂຶ້ນ. ມາ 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 ຍ່າງໄປເບື້ອງນັ້ນກັນ. ລະວັງຫງາຍຫຼັງເດີ ອັນນັ້ນ ອັນຫຍັງເກາະ ຊື່ຫຍັງເກາະ? ແພນດ້າ. ແພນດ້າ ເອີ. ໂອ້ ຖືວ່າລຽບຮ້ອຍເລີຍເນາະ ເອົາຫາງເສືອຂຶ້ນມາເລີຍ. ເບິ່ງເດ້ ທີມງານເຮົາຕັ້ງໃຈເຮັດວຽກ ຂະຫຍັນອີ່ຫຼີເດ້. ລ້າງຫາງເສືອໂຕນີ້ນະ ຫາງເສືອຫຼືຫາງງົວ? ຫາງນາກ. ອ້າວ ຫາງນາກ ບໍ່ແມ່ນຫາງເສືອ. ເອີ ເອົາ ກຽມແຫ່ໄປໃສ່ລົດບັດນີ້ ແບກໄປໃສ່ລົດ. ອັນນີ້ຕອນນີ້ຖືວ່າເອົາຫາງນາກຂຶ້ນແລ້ວລະ ແຕ່ວ່າເຈົ້າພາບເພິ່ນລົງໄປຊ້ຳອີກ ໄດ້ເຄິ່ງຄຸພຸ້ນນະ ຂຶ້ນມາ ໂອ້ ພຸ້ນນະ. ອໍ ໂທ້ ໄປ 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 ພວກຖ່າຍສົດຫັ້ນນະ ເກັບບໍ່ຊ້ານະ. ຕັ້ງແຕ່ມາຖ່າຍຍັງມາເກັບປາບໍ່ໄດ້. ດຽວຈັກໜ່ອຍຊິສຳພາດເຈົ້າພາບເພິ່ນວ່າ ສະຫຼຸບປີກາຍກັບປີນີ້ປຽບທຽບກັນມັນເປັນຈັ່ງໃດ ຜົນອອກມາ ວ່າຊັ້ນເດ້. ເອົາຂຶ້ນທັງນັ້ນແລ້ວ. ຍັງຊິມັດຢູ່ ດຽວວາງ ດຽວວາງໄວ້ຫັ້ນກ່ອນ. ເອີ ເອີ ຊອກເຊືອກຢູ່. ໄປແລ້ວ ເຊືອກຂາວກໍຢູ່ລົດຫັ້ນລະ. ວາງຂຶ້ນ ວາງໄວ້ຫັ້ນກ່ອນ ດຽວຊິມາມັດດອກ. ກິນປີ້ງ ຈັກປີ້ງກ່ອນໄໝ? ໂອ້ ປາຂະແຍງໂດຍສະເພາະໂຕນີ້ນະ. ຫຼິ້ນເດ້ນີ້ ສະບາຍດີ ສະບາຍດີ. ໂອ້ ມາຫຼິ້ນບ້ານບໍ່ເຫຼັກເນາະ. ດຽວຍ່າງສຳຫຼວດເບິ່ງກ່ອນ. ມື້ນີ້ ໂອ້ ມາຫຼາຍສົມຄວນເດ້ນີ້ເນາະ. ໂອ້ຍ ເລາະສຳຫຼວດກ່ອນເດີ. ມາຫຼາຍເຕີບຢູ່ຕົວນີ້. ທາງເໜືອກໍມາ ທາງໃຕ້ກໍມາ ທາງວຽງກໍມາ. ໂອ້ຍ ເອີຍ ມັນຊິຜ່ານແລ້ວເດ້ນີ້. ທາງນີ້ກໍກຽມຊິຈູດເຕົາອີກອັນໜຶ່ງ. ອັນນີ້ຜັກສະຫຼັດລາລີລ້າງເບິດແລ້ວ. ມື້ວານນີ້ຄືບໍ່ຫຼໍ່ປານນີ້ ອ້າຍແຫຼະ ບັດນີ້ຫຼໍ່ແລ້ວບັດນີ້. ເນາະ ປ່ຽນຊຸດແລ້ວເນາະ. ເມກາຍັງກໍໂທມາຮອດນີ້ ໂທມານີ້ນະ. ເວົ້າກັບເພິ່ນແລ້ວວ່າມາພີ້ເດ້. ໂທຫາ ເພິ່ນວ່າ ເພິ່ນວ່າຖ່າຍໃຫ້ເບິ່ງແດ່ເດີວ່າຊັ້ນ. ໂອ້ຍ ຫອມ ເອົາ ອຸດສາໄດ້ທັງສອງ ດຽວ ເພາະວ່າກິນໄລ່ທາງນັ້ນເນາະ. ກຳລັງກຽມ ທາງນີ້ກໍຊິເຮັດກ້ອຍປານີ້. ແມ່ນບໍ່ເນາະ? ແມ່ນແຫຼະນີ້ນະ ແມ່ນແຫຼະເດີ. ໂອ້ ພີ່ນ້ອງຫຼາຍອີ່ຫຼີເນາະມື້ນີ້ ເຕັມເລີຍ. ຈັ່ງຊີ້ແຫຼະ ດົນໆຊິໄດ້ມາເຈີກັນ. ອັນນີ້ມີຟຸ້ຍຕັກຂຶ້ນມາໃຫ້ເບິ່ງ. ໂອ້ ດົງເດັ່ງດົງເດັ່ງຢູ່ພຸ້ນນະ ບັກຫຼາຍໆ. ອັນນີ້ຟຸ້ຍປາຄໍຕົວນີ້ນະ. ຫາກັບປາຄໍນ້ອຍ ຟຸ້ຍປາຄໍໃຫຍ່ຕ່າງຫາກ ບໍ່ເຂົ້າໃຈ. ພໍດີປີ້ງນີ້ນະ ສ່ຳນີ້ນະ. ເອົາເຂົ້າແມ່ ໂດດອອກນອກເລີຍ. ໃຫຍ່ນີ້ເອົາໄວ້ຕ່າງຫາກ ຢາກຢູ່ຢາກໜ້າປານີ້. ໂອ້ ປານີ້ເປັນຕາແຊບ. ບຸນທາດຫຼວງສຸໂຕຄືບໍ່ໄປຊັ້ນເລີຍ. ອັນນີ້ສຳລັບເມນູປີ້ງເດ້ນີ້. ເດ້ໆ ມັນສັ່ນກວ່າຫັ້ນ. ນີ້ ເຕັມລົດກັນເລີຍ ໃສ່ບໍ່ໄດ້. ສະບາຍດີ ສະບາຍດີ. ແຊບຢູ່ຫວາ ແຊບຢູ່ຫວາ? ໂອ້ ເອົາຍົກແດ່ເດີ ຍົກແດ່ເດີ ຍົກແດ່ເດີ. ບໍ່ໄດ້ຈັບມາ. ຊອດໄດ້ລະບາດນີ້ ຊອດໄດ້ບາດນີ້. ຊອດທີ 53 ຊອດທີ 50 ປາຍແລ້ວເດ້ນີ້ ໂຕນີ້ນະ. ດຽວຈະລວມເຂົ້າໄປຊອດດຽວ. ຖ່າຍແຕ່ 7 ໂມງແລງວານນີ້ ຈົນເທົ່າດຽວນີ້. ເອົາຍົກເດີທາງນີ້ເດີ. ເອົາ ຢູ່ວົງນັ້ນແຫຼະ. ອັນນີ້ພີ່ນ້ອງມາທາງອັນນ່າ ມາທາງບ້ານໄຮ່ປາກງື່ມພຸ້ນເດ້ເນາະ ມາທາງນັ້ນເນາະ. ທາງນີ້ສ່ວນຫຼາຍມາແຕ່ທາງວຽງ ທາງນີ້ນະ. ເອົາເຄີຍສຸກໄປໃສລະ? ສຸກໄປໃສມາ? ມັນຄ່ອຍ ຍັງວະ ໄປໃສລະມາ? ເຊົາແລ້ວຕິວ່າປວດມືແລ້ວນະ. ເຊົາແລ້ວ. ຊື້ປາແຊລມອນມາເຄິ່ງໂຕ. ເຖິງແລ້ວໄປປາດຢູ່ ມີພະຍາດເນາະ ສາລະຄະດີເຂົາເຈົ້ານະ. ແມ່ນເດ້ ປາທະເລກໍມີຄືກັນເດ້ ພະຍາດກໍ ໂອ້ຍ.